ສຳເລັດຕາມເປົ້າໝາຍ ແລະ ຄວາມຄາດຫວັງຂອງສະໂມສອນ ແລະ ແຟນບານຊາວລາວ ທີ່ໄດ້ເຫັນນັກເຕະເຍົາວະຊົນລາວຈາກສະໂມສອນ WIG ນາຄາ ທັງສອງຮຸ່ນອາຍຸ ຄື U11 ປີ ແລະ U9 ປີ ທີ່ສາມາດຄວ້າແຊ້ມລາຍການໃຫຍ່ຢູ່ປະເທດຈີນ ຄືການແຂ່ງຂັນບານເຕະເຍົາວະຊົນຊິງຂັນວັນຊາດຈີນ, ໂດຍສະເພາະ U11 ປີ ທີ່ສາມາດຄວ້າໄຊ ຫຼື ປ້ອງກັນແຊ້ມໄດ້ສຳເລັດ, ຄວ້າສອງຂັນກັບສູ່ປະເທດລາວ. ການແຂ່ງຂັນລາຍການ Flying Cup ຫຼື ລາຍການຊິງຂັນວັນຊາດຈີນປີ 2025 ຈັດຂຶ້ນໃນລະຫວ່າງວັນທີ 2 ຫາວັນທີ 7 ຕຸລາ 2025. ໃນນີ້ນັກກິລາເຍົາວະຊົນສະໂມສອນ WIG ນາຄາ ຕົວແທນຈາກລາວ ໄດ້ສົ່ງນັກກິລາເຂົ້າຮ່ວມສອງລຸ້ນ ຄື ສົ່ງ U11 ປີ ເຂົ້າຮ່ວມແຂ່ງຂັນປ້ອງກັນແຊ້ມ ແລະ ສົ່ງ U9 ປີ ເຂົ້າຮ່ວມແຂ່ງຂັນຊິງຂັນແຊ້ມເປັນປີທຳອິດໃນລາຍການນີ້. ຜ່ານການແຂ່ງຂັນເຫັນໄດ້ວ່ານັກກິລາເຍົາວະຊົນຈາກລາວທັງສອງລຸ້ນ ແມ່ນໂຊຜົນງານໄດ້ດີແບບເໜືອຊັ້ນ, ຊະນະລວດຕັ້ງແຕ່ຮອບແບ່ງກຸ່ມຈົນເຖິງຮອບຊິງຊະນະເລີດ. ໃນນີ້ U11 ປີ ນຳທັບໂດຍທ້າວ ອະນຸສັກ ວິໄລກຸນ ກອງໜ້າຈອມຍິງປະຕູ ພາທີມຊະນະລວດປ້ອງກັນແຊ້ມໄດ້ສຳເລັດ ແລະ ຍັງເປັນດາວຍິງສູງສຸດໃນຮຸ່ນນີ້ອີກດ້ວຍ. ໂດຍໃນນັດຊິງຊະນະເລີດສາມາດເອົາຊະນະທີມຫາງໂຈ ຈາກເຈົ້າພາບສາທາລະນະລັດປະຊາຊົນຈີນ 4 ປະຕູຕໍ່ 0 ແບບຂາດລອຍ, ຄວ້າແຊ້ມເປັນປີທີສອງຕິດຕໍ່ກັນ. ສ່ວນ U9 ປີ ເຖິງແມ່ນວ່າຈະໄດ້ຮັບເຊີນເຂົ້າຮ່ວມເປັນປີທຳອິດ, ແຕ່ກໍບໍ່ເຮັດໃຫ້ແຟນບານຜິດຫວັງ ແລະ ບໍ່ນ້ອຍໜ້າລຸ້ນອ້າຍ, ຊະນະລວດທຸກນັດ, ຄວ້າແຊ້ມໄດ້ສຳເລັດ ແລະ ເປັນຄັ້ງປະຫວັດສາດຂອງຮຸ່ນນີ້, ຍິງໄປທັງໝົດລວມ 43 ປະຕູ. ໂດຍໃນນັດຊິງຊະນະເລີດສາມາດເອົາຊະນະທີມຈີນານ F90 ຈາກເຈົ້າພາບ 3 ປະຕູຕໍ່ 1 ສ້າງປະຫວັດສາດໜ້າໃໝ່ໃຫ້ກັບວົງການກິລາບານເຕະເຍົາວະຊົນລາວ ໃນລະດັບເວທີນານາຊາດໄດ້ອີກຄັ້ງ ທີ່ນຳເອົາຄວາມພາກພູມໃຈກັບຄືນສູ່ປະເທດ. 51 ປະເທດ, ມີສາຍພົວພັນກັບພັກການເມືອງ 145 ພັກ ຈາກ 82 ປະເທດ, ຮ່ວມມືກັບສາມອົງການຈັດຕັ້ງສາກົນພາກພື້ນຂອງພັກການເມືອງໃນໂລກ, ມີ 20 ສະມາຄົມມິດຕະພາບກັບຕ່າງປະເທດ ແລະ ໜຶ່ງຄະນະສັນຕິພາບ ແລະ ສາມັກຄີລາວກັບຕ່າງປະເທດ. ມີສຳນັກງານຜູ້ຕາງໜ້າແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວປະຈຳຢູ່ຕ່າງປະເທດຈຳນວນ 41 ແຫ່ງ. ໃນນັ້ນມີສະຖານເອກອັກຄະລັດຖະທູດຈຳນວນ 27 ແຫ່ງ, ສຳນັກງານຜູ້ຕາງໜ້າຖາວອນຈຳນວນສາມແຫ່ງ, ສະຖານກົງສຸນໃຫຍ່ຈຳນວນ 10 ແຫ່ງ ແລະ ຫ້ອງການກົງສຸນຈຳນວນໜຶ່ງແຫ່ງ. ມີກົງສຸນກິດຕິມະສັກຂອງລາວຢູ່ຕ່າງປະເທດຈຳນວນ 24 ແຫ່ງໃນ 18 ປະເທດ ແລະ ກົງສຸນກິດຕິມະສັກຂອງຕ່າງປະເທດຢູ່ລາວຈຳນວນ 18 ແຫ່ງ, ມີດ່ານສາກົນຈຳນວນ 34 ແຫ່ງ ແລະ ມີການພົວພັນດ້ານການຄ້າກັບ 60 ກວ່າປະເທດໃນໂລກ. ສາທາລະນະລັດປະຊາທິປະໄຕປະຊາຊົນລາວ ຍັງໄດ້ເຄື່ອນໄຫວວຽກງານການຕ່າງປະເທດຢ່າງມີຈຸດສຸມ ແລະ ບຸກທະລຸ, ເຊິ່ງໄດ້ມີຜົນງານສຳເລັດຫຼາຍດ້ານ. ໃນໂອກາດອັນສະຫງ່າລາສີນີ້, ທ່ານ ທອງລຸນ ສີສຸລິດ ໄດ້ໃຫ້ກຽດຂຶ້ນກ່າວສຸນທອນພົດ, ໂດຍໄດ້ກ່າວຍ້ອງຍໍຊົມເຊີຍບັນດາຜົນສຳເລັດທີ່ຂະແໜງການຕ່າງປະເທດຍາດມາໄດ້ໃນ 80 ປີຜ່ານມາ ແລະ ໄດ້ຢ້ຳໃຫ້ເຫັນເຖິງບົດບາດ ແລະ ຄວາມສຳຄັນຂອງວຽກງານການທູດ ໃນການປະກອບສ່ວນເຂົ້າໃນຂະບວນການຕໍ່ສູ້ກູ້ຊາດ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ພ້ອມທັງໄດ້ໃຫ້ທິດຊີ້ນຳຕໍ່ຂະແໜງການຕ່າງປະເທດ, ຈົ່ງສືບຕໍ່ຮັກສາມູນເຊື້ອທີ່ດີໃນໄລຍະຜ່ານມາ, ສືບຕໍ່ເປັນເສນາທິການດ້ານການຕ່າງປະເທດໃຫ້ແກ່ພັກລັດ, ຈົ່ງພ້ອມພາກັນບຸກບືນກ້າວຂຶ້ນຍາດເອົາຜົນສຳເລັດອັນໃໝ່ໃຫຍ່ຫຼວງກວ່າເກົ່າ, ໂດຍສືບຕໍ່ປະຕິບັດນະໂຍບາຍການຕ່າງປະເທດສັນຕິພາບ, ມິດຕະພາບ, ນັບຖືຄວາມເປັນເອກະລາດ, ບໍ່ແຊກແຊງເຂົ້າກິດຈະການພາຍໃນຂອງກັນແລະກັນ, ຕ່າງຝ່າຍຕ່າງມີຜົນປະໂຫຍດເປັນຫຼັກການພື້ນຖານ, ເປີດກວ້າງການພົວພັນໄປສູ່ຫຼາຍທິດ, ຫຼາຍຝ່າຍ ແລະ ຫຼາຍຮູບແບບ, ເພີ່ມມິດຫຼຸດຜ່ອນສັດຕູ. ພິທີຈັດຂຶ້ນໃນວັນທີ 9 ຕຸລາ 2025 ໂດຍການເປັນປະທານຂອງທ່ານ ໄຊຊະນະ ໂຄດພູທອນ ຫົວໜ້າອົງການໄອຍະການປະຊາຊົນສູງສຸດ, ມີຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ທ່ານຫົວໜ້າກົມ, ຮອງກົມ, ຫົວໜ້າພະແນກອ້ອມຂ້າງເຂົ້າຮ່ວມ. ໃນພິທີ, ທ່ານຫົວໜ້າກົມຕິດຕາມກວດກາການປະຕິບັດກົດໝາຍ, ທ່ານຫົວໜ້າຫ້ອງການ, ທ່ານຮອງຫົວໜ້າກົມຮ່ວມມືກັບຕ່າງປະເທດ ແລະ ທ່ານຫົວໜ້າສະຖາບັນຄົ້ນຄວ້າ ແລະ ຝຶກອົບຮົມໄອຍະການຜູ້ເກົ່າ ໄດ້ຜັດປ່ຽນກັນຂຶ້ນຜ່ານບົດລາຍງານກ່ຽວກັບຜົນການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ ແລະ ແຜນການວຽກງານໃນຕໍ່ໜ້າ. ຈາກນັ້ນກໍໄດ້ລົງນາມເຊັນບົດບັນທຶກການມອບຮັບໜ້າທີ່. ໃນນີ້ມີມອບຮັບໜ້າທີ່ທ່ານຫົວໜ້າກົມຕິດຕາມກວດກາການປະຕິບັດກົດໝາຍລະຫວ່າງ ທ່ານ ພຸດທະວົງ ບົວລະພາ ຜູ້ເກົ່າ ແລະ ທ່ານ ວິລະສິດ ສິງກາວົງໄຊ ຜູ້ໃໝ່. ມອບຮັບໜ້າທີ່ຫົວໜ້າຫ້ອງການລະຫວ່າງ ທ່ານ ບຸນມາ ດວງມາລະສິນ ຜູ້ເກົ່າ ແລະ ທ່ານ ຄຳໄພ ກຸມພົນພັກດີ ຜູ້ໃໝ່. ໃໝ່. ມອບຮັບໜ້າທີ່ຫົວໜ້າກົມຮ່ວມມືກັບຕ່າງປະເທດລະຫວ່າງ ທ່ານ ສົມບູນ ສຸກທະວີ ຮອງຫົວໜ້າກົມຜູ້ປະຈຳການ ແລະ ທ່ານ ພຸດທະວົງ ບົວລະພາ ຫົວໜ້າກົມຜູ້ໃໝ່. ມອບຮັບໜ້າທີ່ຫົວໜ້າສະຖາບັນຄົ້ນຄວ້າ ແລະ ຝຶກອົບຮົມໄອຍະການ ລະຫວ່າງທ່ານ ວິລະສິດ ສິງກາວົງໄຊ ຜູ້ເກົ່າ ແລະ ທ່ານ ບຸນມາ ດວງມາລະສິນ ຜູ້ໃໝ່. ໂອກາດທີ່ມີຄວາມໝາຍສຳຄັນນີ້ ທ່ານຫົວໜ້າອົງການໄອຍະການປະຊາຊົນສູງສຸດ ໄດ້ໃຫ້ກຽດໂອ້ລົມຕໍ່ພິທີ ໂດຍໄດ້ກ່າວວ່າ ການໝູນວຽນໜ້າທີ່ຕຳແໜ່ງພະນັກງານນຳພາຄຸ້ມຄອງ, ການສັບປ່ຽນໜ້າທີ່ ແລະ ບ່ອນປະຈຳການເປັນເລື່ອງປົກກະຕິຂອງພາກລັດເຮົາ, ໂດຍອີງໃສ່ຄວາມຮຽກຮ້ອງຕ້ອງການ ແລະ ຄວາມຈຳເປັນໃນໄລຍະໃໝ່ ເພື່ອເປັນທິດທາງໃຫ້ແກ່ການມອບຮັບໜ້າທີ່ຄັ້ງນີ້ ຍັງໄດ້ມີຄຳເຫັນເນັ້ນໜັກບາງບັນຫາ ໃຫ້ບັນດາທ່ານທີ່ເຂົ້າຮ່ວມເອົາໃຈໃສ່ຕື່ມ ເປັນຕົ້ນ ນຳໃຊ້ຄວາມຮູ້ຄວາມສາມາດ ແລະ ປະສົບການຂອງຕົນ ຮ່ວມກັບຄະນະກົມ, ສະມາຊິກພັກ, ພະນັກງານ ຈັດຕັ້ງປະຕິບັດວຽກງານທີ່ຢູ່ໃນຂອບເຂດຄວາມຮັບຜິດຊອບ ໃຫ້ມີຜົນສຳເລັດຕາມແຜນການທີ່ກຳນົດໄວ້, ໂດຍການເສີມຂະຫຍາຍຈຸດດີກໍຄືຜົນສຳເລັດທີ່ຫົວໜ້າຜູ້ເກົ່າໄດ້ນຳພາຈັດຕັ້ງປະຕິບັດໃນໄລຍະຜ່ານມາ, ພ້ອມທັງນຳພາຄົ້ນຄວ້າແກ້ໄຂຂໍ້ຄົງຄ້າງຕ່າງໆ ໃຫ້ຕົກໄປເປັນກ້າວໆ, ປະຕິບັດແບບແຜນວິທີເຮັດວຽກລວມສູນປະຊາທິປະໄຕ, ມີການປຶກສາຫາລື ແລະ ຕົກລົງເປັນໝູ່ຄະນະ, ແບ່ງໃຫ້ບຸກຄົນຄວາມຮັບຜິດຊອບຈະແຈ້ງ, ເຮັດວຽກມີແຜນການ ແລະ ແທດເຖິງຕົວຈິງ, ກ້າເຮັດກ້າຮັບຜິດຊອບ ໂດຍມີການຕິດຕາມຊຸກຍູ້ກວດກາ, ສະຫຼຸບຖອດຖອນບົດຮຽນ ແລະ ລາຍງານເປັນປົກກະຕິ, ປະຕິບັດວຽກງານໃຫ້ໄປຕາມຂັ້ນຕອນ, ຕາມສາຍໃຍການຈັດຕັ້ງ ກໍຄືບັນດາກົນໄກ, ລະບຽບການ ແລະ ກົດໝາຍ. ໃນວັນທີ 9 ຕຸລາ 2025 ທ່ານ ວັນສົມ ວິລິວົງ ປະທານບໍລິສັດພອນສະຫວັນຂາເຂົ້າຂາອອກຈຳກັດ ທັງເປັນເຈົ້າຂອງຮ້ານອາຫານທາດດຳ ໄວເຮົາ ໄດ້ເຊີນຄະນະປະທານ, ຄູຝຶກ, ທີມງານ ແລະ ນັກກິລາສະໂມສອນ WIG ນາຄາ ຮ່ວມຮັບປະທານອາຫານຢູ່ທີ່ຮ້ານອາຫານທາດດຳ ໄວເຮົາ ບ້ານຊຽງຍືນ ເມືອງຈັນທະບູລີ ນະຄອນຫຼວງວຽງຈັນ ເພື່ອຊົມເຊີຍຜົນງານນັກກິລາ U9 ປີ ແລະ U11 ປີ ຂອງສະໂມສອນ WIG ນາຄາ ທີ່ສາມາດຄອງແຊ້ມທັງສອງຮຸ່ນໃນການແຂ່ງຂັນກິລາບານເຕະລະດັບນານາຊາດ ຊິງຂັນວັນຊາດສາທາລະນະລັດປະຊາຊົນຈີນ, ໂດຍເຫັນເຖິງຄວາມສຳຄັນ ແລະ ເຮັດຕາມສັນຍາທີ່ໃຫ້ໄວ້ກັບນັກກິລາກ່ອນເດີນທາງເຂົ້າຮ່ວມແຂ່ງຂັນ, ໂດຍການມອບເງິນໃຫ້ກັບສະໂມສອນຈຳນວນ 10,000 ໂດລາສະຫະລັດ, ຄິດໄລ່ເປັນເງິນ 200 ກວ່າລ້ານກີບ ເພື່ອຊຸກຍູ້ ແລະ ຊົມເຊີຍຜົນງານຂອງນັກກິລາເຍົາວະຊົນລາວ ທີ່ມີຄວາມສາມາດຄວ້າແຊ້ມລາຍການລະດັບນານາຊາດ, ສ້າງຊື່ສຽງໃຫ້ກັບປະເທດຊາດຢ່າງສົມກຽດ ແລະ ສົມສັກສີໃນຄັ້ງນີ້. ຂ້າພະເຈົ້າຮູ້ສຶກເປັນກຽດ ແລະ ພູມໃຈທີ່ວ່າຜົນງານອັນຍິ່ງໃຫຍ່ທີ່ວ່ານັກກິລາລາວ, ທີມເຍົາວະຊົນລາວຍາດມາໄດ້ຫຼາຍຄັ້ງຫຼາຍຄາວ, ເຖິງວ່າເຫັນວ່າທີມດັ່ງກ່າວນີ້ ເຂົາເຈົ້າວ່າຖືວ່າເປັນໄຊຊະນະ, ຜົນງານທີ່ຍິ່ງໃຫຍ່, ເຖິງມັນບໍ່ແມ່ນວ່າເປັນລູກຟຸບ ເຂົາເອີ້ນວ່າກິລາມັນມີບັງເອີນ, ມັນມີໂຊກມີລາບຊ່ວຍ, ຂ້າພະເຈົ້າຈຶ່ງເຂົ້າໃຈວ່າ ໂອ້ ການຝຶກແອບ, ການມີລະບຽບວິໄນ, ການສ້າງທີມເວີກຢູ່ໃນຮວມສູນ, ຈິດໃຈຮັກກິລາ, ຈິດໃຈເສຍສະຫຼະຂອງຜູ້ນຳພາທີມງານ, ນັບທັງຄູຝຶກທີ່ດີ, ມີລະບຽບວິໄນນີ້ ມັນເຮັດໃຫ້ການໄປແຂ່ງຂັນແຕ່ລະບ່ອນທີ່ໄດ້ຮັບໄຊຊະນະ, ເຊິ່ງຂ້າພະເຈົ້າເຄີຍຕິດຕາມ. ສິ່ງທີ່ເຂົາຕິດຕາມ ໝາຍຄວາມວ່າກໍມີຫຼາຍກິລາຫຼາຍປະເພດທີ່ວ່າຜ່ານມາເຮົາກໍບໍ່ຄ່ອຍໄດ້ສົນໃຈຫຼາຍ, ແຕ່ວ່າອັນນີ້ມັນສິ່ງທີ່ເຮົາຢາກສົນໃຈບໍ່ ກໍຄືຄົນລາວທົ່ວປະເທດໄປກໍສົນໃຈ, ເພາະວ່າໄປສ້າງຊື່ສຽງຢູ່ລະດັບປະເທດຢູໂຣບກໍໄດ້, ຈີນ, ປະເທດມະຫາອຳນາດກໍໄດ້. ໂດຍສະເພາະແມ່ນເຮົາເປັນປະເທດນ້ອຍໆຢູ່ໃນອາຊຽນ, ພົນລະເມືອງພຽງ 7 ລ້ານຄົນ, ແຕ່ວ່າເຮົາມີລູກຫຼານພວກເຮົາສາມາດສ້າງຄວາມເຂັ້ມແຂງ, ຍາດໄດ້ໄຊຊະນະ, ສ້າງກຽດຊື່ສຽງໃຫ້ແກ່ປະເທດຊາດ. ສິ່ງນີ້ມັນເປັນການກະຕຸ້ນຈິດໃຈຂ້າພະເຈົ້າ, ເຊິ່ງວ່າຖ້າທຸກຄົນເຮົາພ້ອມໃຈກັນສົ່ງເສີມ, ເສຍສະຫຼະເລັກໆນ້ອຍໆ, ໃຫ້ກຳລັງໃຈກໍໄດ້ ປະກອບສ່ວນໃຫ້ແກ່ທີມນັກກິລາຂອງເຮົາ ຫຼື ກິລາປະເພດອື່ນ ຖ້າມີການສະໜັບສະໜູນ, ນອກຈາກເຮົາມີການນຳຊີ້ນຳນຳພາແລ້ວ, ເຮົາມີການສະໜັບສະໜູນ, ໃຫ້ກຳລັງໃຈ, ໃຫ້ທຶນໃຫ້ຮອນ, ຂ້າພະເຈົ້າວ່າກິລານີ້ມັນເປັນເລື່ອງທີ່ຊາດໃດກໍເຮັດໄດ້, ຂໍແຕ່ມີຄວາມມຸ່ງມາດປາດຖະໜາ, ຕັ້ງໃຈ, ເດັດດ່ຽວ. ອັນນີ້ແຫຼະເພິ່ນວ່າຄວາມສາມັກຄີເປັນພະລັງ, ສາມາດຍາດໄດ້ໄຊຊະນະ ຄືເຮົາເຫັນຜ່ານມານີ້ແຫຼະ. ອັນນີ້ເປັນຄວາມພາກພູມໃຈ, ເປັນຄັ້ງແລກໃນຊີວິດຂ້າພະເຈົ້າໄດ້ເຫັນໄຊຊະນະທີ່ວ່າເປັນຊິ້ນເປັນອັນ, ເປັນອັນທີ່ ບໍ່ແມ່ນພາຍໃນສັງຄົມເຮົາເວົ້າ, ມັນຫຼາຍພາຍໃນຕ່າງປະເທດ, ບໍ່ວ່າສື່ຂ່າວມວນຊົນປະເທດໄທນີ້ ຊຶ່ງເຂົາເຈົ້າກໍເປັນປະເທດທີ່ເຂັ້ມແຂງດ້ານກິລາ, ເສດຖະກິດ, ທຸກຢ່າງເຂົາເຂັ້ມແຂງກວ່າເຮົາຫຼາຍ. ແຕ່ເພິ່ນກໍຍອມຮັບວ່ານັກກິລາລາວ ຫຼື ເຍົາວະຊົນນີ້ສາມາດເປັນຕົວເດັ່ນຂອງໃນພາກພື້ນຂອງອາຊຽນ ຫຼື ຂອງອາຊີກໍວ່າໄດ້. ສະນັ້ນຂ້າພະເຈົ້າວ່າ ສິ່ງໜຶ່ງທີ່ຂ້າພະເຈົ້າຄິດວ່າຢາກໃຫ້ຫຼາຍພາກສ່ວນທີ່ມີເງື່ອນໄຂ ທຸກຄົນໃນສັງຄົມປະກອບສ່ວນເລັກໆນ້ອຍໆ ຊ່ວຍເຫຼືອທີມງານເຮົາ. ກິລາບານເຕະກໍຄືກິລາທຸກໆປະເພດ, ບໍ່ແມ່ນແຕ່ກິລາບານເຕະ. ຖ້າຫາກຍາດໄດ້ມາຜົນງານແບບນີ້, ອັນນີ້ມັນເປັນສິ່ງທີ່ປະຈັກຕາ, ສິ່ງທີ່ເຮົາສ້າງຕົວເອງໃຫ້ມັນເຂັ້ມແຂງ. ແລ້ວເຮົາຄິດວ່າສັງຄົມ ຫຼືວ່າພາກລັດເພິ່ນແຮ່ງຢາກສົ່ງເສີມຜູ້ເຮັດແທ້ທຳຈິງ. ຂ້າພະເຈົ້າເຊື່ອໝັ້ນວ່າພາກລັດຖະບານອະນາຄົດເພິ່ນຈະມີກຳລັງໃຈ, ມີພະລັງທີ່ວ່າລູກຫຼານເຮົາສ້າງໄດ້, ເຮັດເພິ່ນເຫັນດ້ວຍເປັນຄວາມປະຈັກຕາ. ເຮົາເຊື່ອໝັ້ນວ່າທີມນາກາ ພາຍໃຕ້ການນຳພາຂອງທ່ານ ວຽງໄຊ ຈະພາທີມງານເຮົານີ້ສືບຕໍ່ສ້າງຊື່ສຽງ, ເຮັດໃຫ້ວົງການກິລາເຮົາດັງຢູ່ໃນອາຊຽນແລ້ວ, ດັງທົ່ວອາຊີ ແລ້ວກໍດັງທົ່ວໂລກ. ໂອກາດນີ້ ທ່ານ ວຽງໄຊ ວິໄລກຸນ ປະທານສະໂມສອນ WIG ນາຄາ ໃນນາມຫົວໜ້າຄະນະນຳພາທີມງານ ແລະ ນັກກິລາເຂົ້າຮ່ວມການແຂ່ງຂັນຢູ່ສາທາລະນະລັດປະຊາຊົນຈີນຄັ້ງນີ້ ກໍໄດ້ກ່າວສະແດງຄວາມຂອບໃຈຢ່າງສຸດອົກສຸດໃຈຕໍ່ກັບການສະໜັບສະໜູນຈາກທ່ານ ວັນສົມ ວິລີວົງ ເຊິ່ງເປັນນັກທຸລະກິດຄົນທຳອິດທີ່ເລັງເຫັນຄວາມສຳຄັນ ແລະ ໃຫ້ການສະໜັບສະໜູນຊົມເຊີຍຜົນງານຂອງນັກກິລາສະໂມສອນ WIG ນາຄາ. ທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ພ້ອມດ້ວຍຄະນະ ໄດ້ລົງພົບປະໂອ້ລົມພໍ່ແມ່ປະຊາຊົນບ້ານຊົມຊື່ນ ເມືອງບໍລິຄັນ ແຂວງບໍລິຄຳໄຊ, ມີກອງເລຂາຄຸ້ມຄອງໄພພິບັດຂັ້ນແຂວງ, ຂັ້ນເມືອງ ແລະ ອຳນາດການປົກຄອງບ້ານຕ້ອນຮັບ. ທ່ານ ຄຳໄພ ປະເສີດ ນາຍບ້ານຊົມຊື່ນ ໄດ້ລາຍງານຫຍໍ້ການເກີດໄພພິບັດນ້ຳຖ້ວມໃນທ້າຍເດືອນກັນຍາ ຫາຕົ້ນເດືອນຕຸລາ 2025 ທີ່ຜ່ານມາໂດຍຫຍໍ້. ບ້ານຊົມຊື່ນແມ່ນນອນຢູ່ໃນສີ່ບ້ານຂອງເມືອງບໍລິຄັນ ທີ່ໄດ້ຮັບຜົນກະທົບຈາກໄພພິບັດນ້ຳຖ້ວມຈາກພາຍຸບົວລອຍພັດຜ່ານ, ບວກກັບການລະບາຍນ້ຳກະທັນຫັນຈາກເຂື່ອນໄຟຟ້ານ້ຳງຽບ 1 ໃນຄືນວັນທີ 29 ກັນຍາ ມາໃນຕອນເຊົ້າຂອງວັນທີ 30 ກັນຍາ ເຮັດໃຫ້ມວນນ້ຳມະຫາສານໄຫຼເຂົ້າຖ້ວມບ້ານ, ໄຮ່ນາ, ຮົ້ວສວນ, ກະສິກຳ, ຄັງສັດ ເກືອບ 100 ສ່ວນຮ້ອຍ. ຕໍ່ກັບສະພາບການດັ່ງກ່າວ, ອຳນາດການປົກຄອງບ້ານໄດ້ແຈ້ງສຸກເສີນຜ່ານໂທລະໂຄ່ງບ້ານ ໃຫ້ປະຊາຊົນນຳເອົາເຄື່ອງໃຊ້ທີ່ຈຳເປັນ ເປັນຕົ້ນແມ່ນພາຫະນະ, ວັດຖຸ, ເງິນຄຳ ອອກຈາກບ້ານໄປຢູ່ບ່ອນສູງເພື່ອຄວາມປອດໄພ. ການນຳຂັ້ນເມືອງຂັ້ນແຂວງໄດ້ນຳກຳລັງທະຫານ, ຕຳຫຼວດເຂົ້າມາຂົນເຄື່ອງຊ່ວຍປະຊາຊົນ, ນຳເອົາເຄື່ອງອຸປະໂພກບໍລິໂພກມາຊ່ວຍເຫຼືອເພື່ອບັນເທົາທຸກເບື້ອງຕົ້ນ. ນອກນັ້ນຍັງມີຫົວໜ່ວຍທຸລະກິດບຸກຄົນ, ນິຕິບຸກຄົນ ນຳເອົາເຄື່ອງມາຊ່ວຍເຫຼືອບັນເທົາທຸກ. ຈົນມາຮອດວັນທີ 2 ຕຸລາ 2025 ນ້ຳຈຶ່ງຫຼຸດລົງຢູ່ໃນພາວະປົກກະຕິ ແລະ ມາໃນວັນທີ 6 ຕຸລາ ຈຶ່ງໄດ້ແຈ້ງໃຫ້ປະຊາຊົນຜູ້ທີ່ໜີໄປອາໄສຢູ່ນຳພີ່ນ້ອງເຂົາເຈົ້າມາບ້ານ. ສຳລັບຜົນເສຍຫາຍຈາກໄພພິບັດຄັ້ງນີ້, ຕາມການເກັບກຳຂໍ້ມູນເບື້ອງຕົ້ນ, ເນື້ອທີ່ນາຖືກຖ້ວມເສຍຫາຍ 110 ກວ່າເຮັກຕາ, ໄຮ່ຄົງທີ່ 31 ກວ່າເຮັກຕາ, ສວນມັນຕົ້ນ 284 ກວ່າເຮັກຕາ, ສວນອ້ອຍ 5 ເຮັກຕາ, ສວນຢາງພາລາ 104 ເຮັກຕາ, ສັດລ້ຽງ, ໜອງປາຖືກເສຍຫາຍ, ເຄື່ອງໃຊ້ໄຟຟ້າຕາມຄົວເຮືອນ, ຕຳລາການຮຽນການສອນຂອງໂຮງຮຽນໃຊ້ການບໍ່ໄດ້. ນອກນັ້ນ, ພື້ນຖານໂຄງລ່າງ, ອາຄານທີ່ຢູ່ອາໄສຂອງປະຊາຊົນໄດ້ຮັບຜົນກະທົບເປັນຈຳນວນຫຼາຍ, ເຊິ່ງບໍ່ສາມາດປະເມີນມູນຄ່າເສຍຫາຍໄດ້. ໂອກາດດັ່ງກ່າວນີ້, ທ່ານ ໂພໄຊ ໄຊຍະສອນ ໄດ້ຍ້ອງຍໍຊົມເຊີຍອຳນາດການປົກຄອງຂັ້ນບ້ານ ທີ່ໄດ້ປະຕິບັດໜ້າທີ່ດ້ວຍຄວາມຮັບຜິດຊອບສູງຕໍ່ກັບການເກີດໄພພິບັດຄັ້ງນີ້ ທີ່ບໍ່ມີຄົນເສຍຊີວິດ. ທ່ານຍັງໄດ້ຍົກໃຫ້ເຫັນໄພພິບັດກຳລັງເກີດຂຶ້ນໃນພາກພື້ນ ກໍຄືບັນດາແຂວງຢູ່ ສປປ ລາວ ເຊິ່ງສ້າງຄວາມເສຍຫາຍທາງດ້ານຊັບສິນຂອງປະຊາຊົນໂດຍກົງ, ກະທົບຕໍ່ການພັດທະນາເສດຖະກິດສັງຄົມແຫ່ງຊາດ ແລະ ທ້ອງຖິ່ນ. ທ່ານຍັງໄດ້ຮັບເອົາຄຳສະເໜີຂອງປະຊາຊົນ, ບັນຫາຕ່າງໆ ນຳໄປປຶກສາຫາລືກັບພາກສ່ວນທີ່ກ່ຽວຂ້ອງຂັ້ນແຂວງ, ຂັ້ນສູນກາງ ເພື່ອວາງແຜນຟື້ນຟູການປູກ, ການລ້ຽງທົດແທນ ໃນວັນທີ 9 ຕຸລາ 2025 ຜ່ານມາ, ເມືອງຄຳ ແຂວງຊຽງຂວາງ ໄດ້ຈັດພິທີມອບຮັບເຂົ້າຊ່ວຍເຫຼືອສົງເຄາະໃຫ້ແກ່ຄອບຄົວທີ່ໄດ້ຮັບຜົນກະທົບຈາກໄພພິບັດປະຈຳປີ 2025 ຂຶ້ນ ທີ່ສະໂມສອນປົກຄອງເມືອງ ພາຍໃຕ້ການເປັນປະທານຂອງທ່ານ ທົງສະຫວັນ ລາຊະວົງ ຄະນະປະຈຳພັກເມືອງ, ຜູ້ຊີ້ນຳວຽກງານເສດຖະກິດສັງຄົມ, ມີຫົວໜ້າ, ຮອງຫົວໜ້າຫ້ອງການ, ອະນຸກຳມະການຄຸ້ມຄອງໄພພິບັດຂັ້ນເມືອງ, ພະນັກງານລັດຖະກອນຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ, ຕະຫຼອດຮອດເລຂາພັກບ້ານ, ນາຍບ້ານ, ຮອງນາຍບ້ານ ທີ່ຖືກຜົນກະທົບຈາກໄພພິບັດນ້ຳຖ້ວມຈາກພາຍຸວິພາ ໃນວັນທີ 22 ຫາ 23 ກໍລະກົດຜ່ານມາ. ໃນພິທີ, ທ່ານ ທິວທັດ ດວງສົມພອນ ຮອງຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ ໄດ້ຂຶ້ນຜ່ານຂໍ້ຕົກລົງຂອງທ່ານເຈົ້າເມືອງ ວ່າດ້ວຍການແຈກຢາຍເຂົ້າຊ່ວຍເຫຼືອສົງເຄາະໃຫ້ແກ່ຄອບຄົວທີ່ໄດ້ຮັບຜົນກະທົບຈາກໄພພິບັດນ້ຳຖ້ວມປະຈຳປີ 2025, ຍັງໄດ້ຍົກໃຫ້ເຫັນການແຈກຢາຍເຂົ້າຊ່ວຍເຫຼືອສົງເຄາະໃຫ້ແກ່ 40 ບ້ານ ແລະ ໄດ້ຈັດແບ່ງອອກເປັນສາມປະເພດຕົ້ນຕໍແມ່ນ: ປະເພດທີໜຶ່ງ ຄອບຄົວທີ່ເສຍຫາຍ 85 ຫາ 100 ສ່ວນຮ້ອຍ ມີ 466 ຄອບຄົວ, ມີ 2860 ຄົນ, ໄດ້ເຂົ້າ 8 ກິໂລຕໍ່ຄົນ, ກວມເອົາ 22,880 ກິໂລ. ປະເພດທີສອງ ຄອບຄົວທີ່ເສຍຫາຍ 70 ຫາ 84 ສ່ວນຮ້ອຍ ມີ 89 ຄອບຄົວ, ຈຳນວນພົນ 596 ຄົນ, ໄດ້ເຂົ້າ 6 ກິໂລຕໍ່ຄົນ, ກວມເອົາ 3,576 ກິໂລ. ປະເພດທີສາມ ຄອບຄົວທີ່ເສຍຫາຍ 50 ຫາ 69 ສ່ວນຮ້ອຍ ມີ 283 ຄອບຄົວ, ຈຳນວນ 1,787 ຄົນ, ໄດ້ເຂົ້າ 5 ກິໂລຕໍ່ຄົນ, ກວມເອົາ 8,935 ກິໂລ, ລວມທັງໝົດເຂົ້າຊ່ວຍເຫຼືອ 35,391 ກິໂລ. ໂອກາດດັ່ງກ່າວ, ທ່ານ ທົງສະຫວັນ ລາຊະວົງ ໄດ້ໂອ້ລົມ. ກ່ອນອື່ນໝົດ, ທ່ານຍັງໄດ້ສະແດງຄວາມເຫັນໃຈຕໍ່ກັບຄອບຄົວທີ່ສູນເສຍທາງດ້ານຊັບສິນ, ເຮືອນຊານບ້ານຊ່ອງ ແລະ ຜົນຜະລິດກະສິກຳຂອງປະຊາຊົນ ທີ່ຖືກໄພພິບັດຈາກທຳມະຊາດໃນຄັ້ງນີ້, ພ້ອມທັງຮຽກຮ້ອງມາຍັງປະຊາຊົນຜູ້ທີ່ໄດ້ຮັບເຂົ້າສານຈຳນວນດັ່ງກ່າວ ຈົ່ງນຳໃຊ້ໃຫ້ເກີດປະໂຫຍດສູງສຸດ. ພ້ອມນັ້ນກໍໃຫ້ທຸກຄົນຈົ່ງມີສະຕິລະວັງຕົວ, ເອົາໃຈໃສ່ເຝົ້າລະວັງພະຍາດຕ່າງໆ ທີ່ມັກຈະເກີດຂຶ້ນ ເຊັ່ນ ພະຍາດຖອກທ້ອງ, ໄຂ້ຍຸງລາຍ ແລະ ອື່ນໆ. ຈາກນັ້ນກໍແຈກຢາຍຈຳນວນເຂົ້າດັ່ງກ່າວໃຫ້ແກ່ຄະນະພັກ, ອຳນາດການປົກຄອງບ້ານ ເພື່ອນຳໄປແຈກຢາຍໃຫ້ແກ່ຄອບຄົວທີ່ຖືກຜົນກະທົບຈາກໄພພິບັດນ້ຳຖ້ວມຕື່ມອີກ. ກິລາແຫ່ງຊາດຄັ້ງທີ 12 ຫຼື ນະຄອນຫຼວງວຽງຈັນເກມ 2025 ຈັດຂຶ້ນຢ່າງເປັນທາງການໃນວັນທີ 15 ພະຈິກ 2025 ທີ່ຈະມາເຖິງນີ້, ໂດຍໄດ້ກຳນົດເອົາສັນຍະລັກເປັນຮູບພະທາດຫຼວງ ແລະ ສັດນຳໂຊກແມ່ນນົກຍູງ, ສ່ວນຄຳຂວັນແມ່ນ ສາມັກຄີ, ມີວິໄນ, ໂປ່ງໃສ, ໄດ້ການພັດທະນາ. ພ້ອມກັນນີ້ຈະໄດ້ສືບຕໍ່ເປີດງານມະຫະກຳກິລາຄົນພິການຄັ້ງທີ 4 ເຊິ່ງຈະເປີດຂຶ້ນໃນຕົ້ນເດືອນທັນວາ 2025. ມາຮອດປັດຈຸບັນ, ການຫ້າງຫາກະກຽມດ້ານຕ່າງໆ ແມ່ນມີຄວາມພ້ອມຮອບດ້ານ, ເປັນຕົ້ນໄດ້ກຳນົດ ແລະ ກະກຽມການແຂ່ງຂັນໃນງານມະຫະກຳກິລາຄັ້ງນີ້ມີ 33 ປະເພດກິລາ ແລະ ໜຶ່ງກິລາສາທິດ, ລວມ 400 ລາຍການ, ຄາດຄະເນຈຳນວນນັກກິລາເຂົ້າຮ່ວມຫຼາຍກວ່າ 2,000 ຄົນ. ສຳລັບສິ່ງອຳນວຍຄວາມສະດວກດ້ານສະຖານທີ່, ສະໜາມແຂ່ງຂັນ ຖືວ່າມີຄວາມພ້ອມຫຼາຍກວ່າ 95 ສ່ວນຮ້ອຍ ແລະ ຈະກວດກາຄວາມພ້ອມຮອບດ້ານຢ່າງຄົບຖ້ວນສົມບູນ ໃນວັນທີ 30 ຕຸລານີ້ ແມ່ນສຳເລັດ 100 ສ່ວນຮ້ອຍ. ສຳລັບດ້ານທີ່ພັກເພື່ອຮັບຕ້ອນຄູຝຶກ ແລະ ນັກກິລາທີ່ເດີນທາງມາຈາກ 17 ແຂວງ ແລະ ນະຄອນຫຼວງ ເພື່ອຮ່ວມການແຂ່ງຂັນ, ລວມທັງການຈັດການທີ່ພັກສຳລັບແຂກຖືກເຊີນທີ່ຈະມາຮ່ວມພິທີເປີດ, ພິທີປິດງານຄັ້ງນີ້, ໂດຍອີງໃສ່ເງື່ອນໄຂຈຸດພິເສດສະຖານທີ່ພັກເຊົາໃນນະຄອນຫຼວງວຽງຈັນ ແມ່ນມີໂຮງແຮມ, ເຮືອນພັກຈຳນວນຫຼາຍ, ສາມາດຕອບສະໜອງໄດ້ຢ່າງພຽງພໍ, ຈະບໍ່ໄດ້ຈັດສັນສະຖານທີ່ການສຶກສາໃຫ້ນັກກິລາແຕ່ລະແຂວງພັກເຊົາ. ດ້ານເຕັກນິກ, ລະບຽບການການແຂ່ງຂັນປະເພດກິລາແຂ່ງຂັນ ແມ່ນໄດ້ມີບັນດາຄະນະສະຫະພັນກິລາແຕ່ລະປະເພດຄົ້ນຄວ້າ ແລະ ຮັບຮອງ, ຮັບປະກັນການແຂ່ງຂັນມີຄວາມສະເໝີພາບ, ສ້າງໂອກາດໃຫ້ນັກກິລາໄດ້ສະແດງຄວາມສາມາດ, ທັງຮັບປະກັນໃຫ້ການແຂ່ງຂັນມີບັນຍາກາດ, ມີນ້ຳໃຈນັກກິລາ, ມີຄວາມສາມັກຄີຮັກແພງເຊິ່ງກັນແລະກັນ. ພ້ອມນີ້ຍັງໄດ້ກະກຽມຄວາມພ້ອມດ້ານຕ່າງໆຕື່ມອີກ ເປັນຕົ້ນ ດ້ານພາລາທິການ, ເຈົ້າໜ້າທີ່ດ້ານສຸຂະອະນາໄມ, ກຳລັງປ້ອງກັນຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ, ການຮັກສາຄວາມສະອາດສວຍງາມ, ການບໍລິການຂົນສົ່ງສາທາລະນະ, ນັກກິລາ, ຄູຝຶກ ແລະ ອື່ນໆ. ງານມະຫະກຳກິລາໃນຄັ້ງນີ້ປະກອບມີກິດຈະກຳແຫ່ ແລະ ແລ່ນທວນໄຟ, ເລີ່ມແຕ່ວັນທີ 12 ຕຸລາ ເຖິງວັນທີ 13 ພະຈິກ 2025 ເຊິ່ງກິດຈະກຳແລ່ນທວນໄຟແມ່ນຈະແຫ່ໄປຕາມເມືອງ ພາຍໃນນະຄອນຫຼວງວຽງຈັນ ຄົບຕາມເກົ້າຕົວເມືອງ, ເຊິ່ງຈະໄດ້ເຊີນຕົວແທນຈາກບັນດາແຂວງເຂົ້າຮ່ວມສອງແຂວງ ຕໍ່ການແລ່ນທວນໄຟໜຶ່ງເມືອງ. ສ່ວນພິທີຂໍທວນໄຟສັກສິດ ຈະໄດ້ຈັດຂຶ້ນໃນວັນທີ 14 ພະຈິກ ແລະ ນຳທວນໄຟເຂົ້າສູ່ພິທີເປີດງານຢ່າງເປັນທາງການ ໃນວັນທີ 15 ພະຈິກ 2025. ສຳລັບວັນທີ 12 ຕຸລາ 2025 ນີ້ ແມ່ນໄດ້ເລີ່ມຂະບວນການແລ່ນທວນໄຟ ຈາກສຳນັກງານປົກຄອງນະຄອນຫຼວງວຽງຈັນ ສູ່ເມືອງສັງທອງ ເຊິ່ງເປັນເມືອງເລີ່ມຕົ້ນຂະບວນແຫ່ທວນໄຟ ໂດຍມີຕົວແທນຈາກແຂວງວຽງຈັນ ແລະ ແຂວງບໍລິຄຳໄຊເຂົ້າຮ່ວມຢ່າງເປັນຂະບວນການຟົດຟື້ນ. ໃນງານສະເຫຼີມສະຫຼອງວັນຄູແຫ່ງຊາດ 7 ຕຸລາ ຄົບຮອບ 31 ປີ ທີ່ທາງພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ໄດ້ຈັດຂຶ້ນຢູ່ໂຮງຮຽນ ມສ ວຽງຈັນ ໃນທ້າຍອາທິດຜ່ານມາ, ແມ່ນໄດ້ຮັບຟັງການລາຍງານກ່ຽວກັບຄາດໝາຍສູ້ຊົນ ແລະ ແຜນວຽກຈຸດສຸມຂອງວຽກງານສຶກສາ, ວິທະຍາສາດ ແລະ ກິລາທົ່ວນະຄອນຫຼວງວຽງຈັນ. ສຳລັບສົກຮຽນ 2025-2026 ນີ້, ພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ຈະສູ້ຊົນປັບປຸງສະພາບແວດລ້ອມຂອງສະຖານການສຶກສາແຕ່ລະແຫ່ງ ໃຫ້ມີຄວາມໜ້າດຶງດູດແກ່ຜູ້ຮຽນ, ມີຫ້ອງຮຽນ ICT, ຫ້ອງທົດລອງວິທະຍາສາດປັນຍາປະດິດ, ຮູ້ໝູນໃຊ້ວິທະຍາສາດເຂົ້າໃນການພັດທະນາເສດຖະກິດເອກະລາດເປັນເຈົ້າຕົນເອງ, ນັບມື້ນັບແຂງແຮງ ແລະ ທົ່ວເຖິງ, ມີຫ້ອງຮຽນພາສາສາກົນ, ສຸມໃສ່ແກ້ໄຂບັນຫາການປະລະການຮຽນຂອງນັກຮຽນໃນແຕ່ລະຊັ້ນໃຫ້ຫຼຸດໜ້ອຍຖອຍລົງ, ດ້ວຍການສົມທົບກັບຫ້ອງການສຶກສາທິການ ແລະ ກິລາເມືອງ, ຜູ້ອຳນວຍການໂຮງຮຽນ ແລະ ອົງການປົກຄອງທ້ອງຖິ່ນ ເພື່ອປຸກລະດົມ ແລະ ສ້າງເງື່ອນໄຂໃຫ້ນັກຮຽນທີ່ປະລະການຮຽນໄດ້ກັບເຂົ້າມາຮຽນຄືນ, ຢ່າງໜ້ອຍໃຫ້ຈົບການສຶກສາພາກບັງຄັບຊັ້ນມັດທະຍົມຕອນຕົ້ນ. ພ້ອມນັ້ນກໍຈະໄດ້ສືບຕໍ່ສູ້ຊົນຈັດຕັ້ງການບຳລຸງຊັ້ນມັດທະຍົມຕອນຕົ້ນ, ຕອນປາຍ ແລະ ຝຶກອົບຮົມວິຊາຊີບໃຫ້ແກ່ຊາວໜຸ່ມ, ຍິງໜຸ່ມໃນດ້ານຕ່າງໆ, ສຸມໃສ່ຈັດຕັ້ງຜັນຂະຫຍາຍວຽກງານວິທະຍາສາດໃຫ້ກວ້າງຂວາງເຂົ້າໃນວຽກງານການສຶກສາ ແລະ ທົ່ວປວງຊົນໄດ້ຮັບຮູ້ເຂົ້າໃຈຕໍ່ພາລະບົດບາດຂອງວຽກງານດັ່ງກ່າວ ແລະ ໂຄສະນາເຜີຍແຜ່ເຊື່ອມຊຶມບັນດານິຕິກຳທີ່ກ່ຽວຂ້ອງ ໃຫ້ຄະນະຮັບຜິດຊອບແຕ່ລະຂັ້ນ ຕາມການແບ່ງຂັ້ນຄຸ້ມຄອງ ເພື່ອຈັດຕັ້ງຜັນຂະຫຍາຍມະຕິເລກທີ 09/ລບ ຂອງລັດຖະບານ ກ່ຽວກັບການແກ້ໄຂການຂາດແຄນຄູສອນ, ການປະລະການຮຽນ ແລະ ວິທີການຊຸກຍູ້ສົ່ງເສີມການເຂົ້າຮຽນສາຍວິຊາຊີບ ແລະ ການສຶກສາຊັ້ນສູງໃຫ້ຫຼາຍຂຶ້ນຢ່າງແຂງແຮງ, ຈັດຕັ້ງຜັນຂະຫຍາຍສາມຂໍ້ແຂ່ງຂັນທີ່ກະຊວງສຶກສາວາງອອກໃຫ້ມີຜົນສຳເລັດ, ສູ້ຊົນຈັດຕັ້ງບຳລຸງຍົກລະດັບວິຊາສະເພາະໃຫ້ແກ່ຄູອາຈານ ແລະ ຜູ້ບໍລິຫານການສຶກສາໃຫ້ໄດ້ຢ່າງທົ່ວເຖິງ, ເອົາໃຈໃສ່ໃນການຝຶກແອບ, ຝຶກຊ້ອມນັກກິລາ ເພື່ອກຽມຄວາມພ້ອມເຂົ້າຮ່ວມແຂ່ງຂັນໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ແລະ ງານກິລາແຫ່ງຊາດພາຣາເກມຄັ້ງທີ 4 ທີ່ນະຄອນຫຼວງວຽງຈັນຈະເປັນເຈົ້າພາບ. ນະຄອນຫຼວງວຽງຈັນ. ຫຼັງຈາກທີ່ພະສົງຈຳພັນສາຄົບຕາມໄຕມາດ 3 ເດືອນ ແລະ ໄດ້ອອກພັນສາປະວໍລະນາມາເປັນເວລາພຽງບໍ່ເທົ່າໃດວັນ, ທາງຄະນະສະມາຄົມຜູ້ອາຍຸສູງ ຮ່ວມກັບອຳນາດການປົກຄອງບ້ານໂຊກປ່າຫຼວງ, ຊາວພຸດທະສາສະນິກະຊົນກໍໄດ້ພ້ອມພຽງກັນຕັ້ງກອງກະຖິນມະຫາສາມັກຄີ ເພື່ອທອດຖວາຍແດ່ພະສົງທີ່ຈຳພັນສາຄົບຕາມໄຕມາດ, ເຊິ່ງເປັນການຈັດງານບຸນທີ່ຖືກຕ້ອງ ແລະ ຢູ່ໃນໄລຍະເວລາທີ່ໄດ້ກຳນົດໄວ້ຄື ໄລຍະ 1 ເດືອນ ນັບແຕ່ຈາກມື້ອອກພັນສາເປັນຕົ້ນໄປ ຫຼື ລະຫວ່າງມື້ບຸນຊ່ວງເຮືອທ່າວັດຈັນ ຈົນໄປເຖິງບຸນນະມັດສະການພະທາດຫຼວງວຽງຈັນ ແມ່ນເປັນໄລຍະແຫ່ງການຈັດງານບຸນກະຖິນຂອງຊາວພຸດ. ສະນັ້ນ ທາງວັດມະຫາພຸດທະວົງສາປ່າຫຼວງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ຈຶ່ງກຳນົດຈັດໃສ່ໃນວັນທີ 10 ຫາ 11 ຕຸລາ 2025 ໂດຍໃນວັນທີ 10 ແມ່ນເປັນມື້ຮ່າງຫາກະກຽມຕັ້ງກອງກະຖິນ, ຖວາຍທານ ແລະ ປະດັບປະດາສະຖານທີ່. ຕໍ່ມາໃນວັນທີ 11 ຕຸລາ ໃນຕອນເຊົ້າ ແມ່ນໄດ້ມີພິທີຕັກບາດຕາມຮີດຄອງປະເພນີ ທີ່ໄດ້ເຕົ້າໂຮມຊາວພຸດທະສາສະນິກະຊົນໄດ້ມາພ້ອມກັນຕັກບາດ ກ່ອນກ້າວໄປສູ່ການຕັ້ງຂະບວນແຫ່ກອງກະຖິນມະຫາສາມັກຄີ ພ້ອມເຄື່ອງບໍລິວານເຂົ້າຫາວັດ ແລະ ແຫ່ອ້ອມສາລາປະຕິບັດທຳສາມຮອບ ກ່ອນນຳໄປທອດຖວາຍແດ່ພະສົງພາຍໃນວັດ. ຊິ່ງໃຫ້ຄວາມເມດຕາເຂົ້າຮ່ວມເປັນປະທານພິທີ ໂດຍພະອາຈານອະທິປະໄຕ ໄມຕີຈິດ ຄະນະບໍລິຫານງານສູນກາງ, ຫົວໜ້າຫ້ອງການບໍລິຫານງານສູນກາງອົງການພຸດທະສາສະໜາສຳພັນລາວ, ພະອາຈານ ສອງແກ້ວ ວໍລະກຸມານ ເຈົ້າອະທິການວັດມະຫາພຸດທະວົງສາປ່າຫຼວງ. ນອກນີ້ຍັງມີພະສົງຈາກຝັ່ງປະເທດເພື່ອນບ້ານເມດຕາເຂົ້າຮ່ວມໂດຍ ພະອາຈານມະຫາສຸລັດ ອັກຂະລະຕະໂນ ຕົວແທນຄະນະສົງວັດພະທຳມະກາຍ ປະເທດໄທ ທີ່ໄດ້ນຳເອົາປັດໄຈມາຖວາຍ ແລະ ເຂົ້າຮ່ວມໃນງານບຸນ ຕະຫຼອດຮອດເຈົ້າພາບເຈົ້າສັດທາ ຈາກສະມາຄົມຜູ້ອາຍຸສູງເມືອງສີສັດຕະນາກ, ຄອບຄົວປະລິນຍາເອກ ພອນປະເສີດ ອິນທະສອນ ປະທານກຸ່ມບໍລິສັດ 3S ພັດທະນາ ແລະ ຊາວພຸດທະສາສະນິກະຊົນເຂົ້າຮ່ວມຈຳນວນຫຼວງຫຼາຍ. ລວມຍອດປັດໄຈໄດ້ທັງໝົດ 300 ກວ່າລ້ານກີບ, ໂດຍປັດໄຈສ່ວນນີ້ແມ່ນຈະນຳໄປສືບຕໍ່ກໍ່ສ້າງສາລາພັກສົບທີ່ພວມກໍ່ສ້າງໃນປັດຈຸບັນໃຫ້ສຳເລັດ. ຈະເລີນສຸກຈະເລີນທຳ ອອກຕົນຍາດໂຍມຊາວພຸດທະບໍລິສັດທັງຫຼາຍ. ອາດຕະມາພາບຊື່ພະອາຈານເກດສະໜາ ພົມຫຼວງສີ ຄະນະ ຫຼືວ່າສະມາຊິກວັດໂຊກປ່າຫຼວງ. ມື້ນີ້ກໍຖືວ່າເປັນມື້ທີ່ມີຄວາມໝາຍຄວາມສຳຄັນສຳລັບວັດໂຊກປ່າຫຼວງເຮົາ ເນື່ອງຈາກວ່າມີງານ ຫຼືວ່າງານບຸນກອງກະຖິນສາມັກຄີ ເຊິ່ງເປັນເຈົ້າພາບເຈົ້າສັດທາໂດຍຄະນະສະມາຄົມຄົນສູງອາຍຸ ຫຼືວ່າຜູ້ສູງອາຍຸເມືອງສີສັດຕະນາກ ນະຄອນຫຼວງວຽງຈັນ ຮ່ວມກັບບ້ານໂຊກປ່າຫຼວງ ໄດ້ພ້ອມພຽງຮຽງໜ້າກັນ ໄດ້ມີຄວາມສາມັນສາມັກຄີຈັດງານບຸນມະຫາກະຖິນນີ້ຂຶ້ນມາ ເພື່ອທີ່ຈະຂົນຂວາຍ ແລະ ກະລະດົມທຶນການກໍ່ສ້າງສາລາພັກສົບ ເຊິ່ງວັດໂຊກປ່າຫຼວງກຳລັງມີການກໍ່ສ້າງສາລາພັກສົບທີ່ຍັງບໍ່ທັນສຳເລັດເສັດສິ້ນ. ເພາະສະນັ້ນ ກອງກະຖິນດັ່ງກ່າວນີ້ ການທີ່ຈະເກີດກອງກະຖິນ ຫຼືວ່າບຸນມະຫາກະຖິນສາມັກຄີນີ້ຂຶ້ນມາ ກໍເນື່ອງຈາກຄວາມສາມັກຄີເປັນຈຸດໜຶ່ງໃຈດຽວກັນຂອງຊາວພຸດ ທີ່ມີຄວາມແຮງກ້າ ມີຄວາມສັດທາອັນແຮງກ້າໃນບໍວອນພະພຸດທະສາສະໜາ ໂດຍສະເພາະແມ່ນເຈົ້າພາບເຈົ້າສັດທາຂອງສະມາຄົມຜູ້ສູງອາຍຸ ຮ່ວມກັບບ້ານໂຊກປ່າຫຼວງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ໄດ້ພ້ອມພຽງຮຽງໜ້າກັນສ້າງກອງກະຖິນສາມັກຄີໜຶ່ງກອງ ເພື່ອທອດຖວາຍທີ່ວັດມະຫາພຸດທະວົງສາໂຊກປ່າຫຼວງ. ມື້ນີ້ກໍມີຍາດໂຍມຊາວພຸດທະບໍລິສັດທັງຫຼາຍ ຈາກບ້ານໃກ້ຊິດມິດໃກ້ຄຽງ ມາຮ່ວມກັນຕັກບາດ ແລະ ເວລາ 9 ໂມງກໍມີການແຫ່ກອງກະຖິນ ແຫ່ຕົ້ນກະລະພຶກ ແລະ ກໍແຫ່ບາລະມີກະຖິນ ກໍຖືວ່າມີຄວາມຄຶກຄື້ນມ່ວນຊື່ນອອກຕົນຍາດໂຍມ. ເພາະສະນັ້ນ ທ້າຍທີ່ສຸດນີ້ ອາດຕະມາຂໍອວຍໄຊໃຫ້ພອນອອກຕົນຍາດໂຍມຊາວພຸດທະບໍລິສັດທັງຫຼາຍທີ່ມາເຮັດບຸນກິນທານໃນມື້ນີ້ ຈົ່ງມີສຸຂະພາບເຂັ້ມແຂງ ພະລານາໄມສົມບູນ ຂໍໃຫ້ຈະເລີນໃນໜ້າທີ່ ຈະເລີນໃນການງານ ຈະເລີນໃນໂພຄະຊັບ ຈະເລີນໃນອະລິຍະຊັບ ສິ່ງໃດທີ່ປະເສີດ ສິ່ງໃດທີ່ລ້ຳເລີດ ຈົ່ງບັງເກີດແກ່ຄອບຄົວ ແລະ ຍາດຕິພີ່ນ້ອງຂອງອອກຕົນຍາດໂຍມຊາວພຸດທະບໍລິສັດທັງຫຼາຍທີ່ມາເຮັດບຸນກິນທານໃນມື້ນີ້ ທຸກຄົນທຸກທ່ານດ້ວຍເທີ້ນ. ສຳລັບບຸນກະຖິນແມ່ນມີລັກສະນະຢູ່ສອງຢ່າງຄື ຈຸນລະກະຖິນ ແລະ ມະຫາກະຖິນ. ໃນນີ້ ຈຸນລະກະຖິນເປັນກະຖິນນ້ອຍ ໜຶ່ງ ມີໄລຍະກະກຽມສັ້ນ ເປັນກະຖິນດ່ວນເຮັດໃຫ້ແລ້ວມື້ດຽວ ຫຼື ເພິ່ນມັກຮ້ອງວ່າກະຖິນແລ່ນ ເລີ່ມຕົ້ນແຕ່ເຂັນຝ້າຍ ຕຳ ຍ້ອມສີ ຕັດຫຍິບເປັນຜືນ ໃຫ້ສຳເລັດໃນມື້ນັ້ນ. ການເຮັດກະຖິນປະເພດນີ້ ຕ້ອງມີຄວາມສາມັກຄີ ມີຄວາມຊຳນານເປັນພິເສດ ຈຶ່ງສາມາດເຮັດໄດ້ໃນມື້ດຽວ. ປັດຈຸບັນບໍ່ເປັນທີ່ນິຍົມເຮັດແລ້ວ ເນື່ອງຈາກມີສິນຄ້າໃຊ້ໃນການເຮັດບຸນປະເພດຕ່າງໆເຕັມຕະຫຼາດ. ບໍ່ວ່າຈະເຮັດຫຍັງກໍຈັດໃຫ້ແລ້ວບໍ່ເຖິງ 20 ນາທີ. ແລະ ມະຫາກະຖິນ ສອງ ເປັນກະຖິນໃຫຍ່ ຄືຜູ້ເຮັດມີເວລາກະກຽມດົນ, ມີບໍລິຂານ, ບໍລິວານຫຼາຍ ຄືນິຍົມເຮັດກັນເຮັດຄືສູ່ມື້ນີ້. ຜ້າທີ່ຈະຖວາຍເປັນຜ້າກະຖິນນັ້ນ ຕ້ອງເປັນຜ້າທີ່ໄດ້ຂະໜາດທັງສ່ວນກວ້າງ ແລະ ສ່ວນຍາວ, ຖ້າບໍ່ໄດ້ຂະໜາດໃຊ້ບໍ່ໄດ້. ຫຼັກການກຳນົດວ່າ ຜ້າສັງຄາ ແລະ ຈີວອນ ໃຫ້ກວ້າງ 4 ສອກ ຍາວ 6 ສອກ, ຜ້າສະບົງກວ້າງ 2 ສອກ ຍາວ 6 ສອກ. ກະຖິນຕ້ອງມີເຄື່ອງບໍລິຂານທີ່ຄົບຖ້ວນແປດຢ່າງເຊັ່ນ ບາດ, ສັງຄາ, ຈີວອນ, ສະບົງ, ມີດແຖ ແລະ ມີດຕັດ, ປະຄົດແອວ, ກະບອກຕອງນ້ຳ ແລະ ເຂັມຢ່າງລະໜຶ່ງອັນ.